ໂດຍ ເຂົ້າຫ້ອງນີ້ບໍ່ນ້ອງນະ? ຄືບໍ່ເຂົ້າຫ້ອງນັ້ນນະ? ຕົວຜູ້ ຂ້ອຍບໍ່ກ້າວ່າຊັ້ນ. ເຈົ້າຕ້ອງ ເວລາເຮົາເອົາເຂົ້ານີ້ ເຮົາຕ້ອງນັ່ງເຂົາເນາະ ບ່າວບຸນເນາະ ມັນຈັ່ງງ່າຍເນາະ. ໂດຍ ໂອ້ ໂດຍ ຫ້ອງຜູ້ບ່າວ ພີ່ນ້ອງເອີຍເນາະ. ນອນເອງຢູ່ແລ້ວ ໂດຍ ນອນ ສ່ຳຊະຖືກເລກສາມໂຕພຸ້ນເນາະ ບ່າວບຸນເນາະ. ໂອ້ຍ ອີກໄດ້ສາມໂຕ ໂດຍ 7 ລ້ານເນາະ ເນາະ ໂດຍ. ສີມັນຖະຫຼອກໝົດແລ້ວ ເນາະ. ສະບາຍດີ ໂດຍ ສະບາຍດີ ຍິ້ມຟັນຂາວຈັ້ວະເລີຍມື້ນີ້ພີ່ນ້ອງເອີຍ. ຮຸບປາກບໍ່ຢູ່ເລີຍ ພີ່ນ້ອງເນາະ. ໂອ້ຍ ເອົາ ພີ່ນ້ອງເນາະ ສະບາຍດີເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາອັບເດດ ມາສະແດງຄວາມດີໃຈນຳນ້ອງເພິ່ນພີ່ນ້ອງເນາະ. ອັນນີ້ນີ້ຄື ຄັນເວົ້າພາສາບ້ານເຮົາກໍໂຕງໂຕນມາໃໝ່ໆເດ້ພີ່ນ້ອງເອີຍ. ໂອ້ ບໍ່ແມ່ນເນາະ ໂຕງ ຕົ້ນຫ່າງ ບໍ່ແມ່ນໂຕງ ບໍ່ແມ່ນໂຕນໂຕ່ງເດ້ພີ່ນ້ອງເນາະ. ງາມເດ້ສີເນາະ ງາມເລີຍ ງາມ ງາມ ຄລາສສິກສີແບບ ໂດຍ ກັນນ້ຳລ້ຳ ເນາະ ໄປຖ່າຍຂອງອັນນັ້ນນີ້. ໂອ້ ສຽງສະຕາດຕິດງ່າຍພີ່ນ້ອງເອີຍ ໂດຍ ເພາະວ່າໃຊ້ໄກ່ຕຽວໂອທີ ໄກ່ຕຽວໂອທີ. ໂອ້ ລຸ້ນນັ້ນນີ້ຕັ້ງແຕ່ຍັງນ້ອຍພຸ້ນເນາະ ບ່າວຈັນເນາະ. ຕັ້ງແຕ່ເຮົາຍັງນ້ອຍໆເລີຍພີ່ນ້ອງເອີຍ ອັນວ່ານ້ຳມັນເຄື່ອງ ໂອ້ ໃສ່ເສື້ອຮ້ານດຶກມໍເຕີເຊໂນພີ່ນ້ອງເນາະ. ປ້າ ໂດຍ ບໍ່ໃຫ້ບໍ່ ມີວິທີຢູ່ ຕ້ອງເຄີຍມອບໂທລະສັບກະ ຄືວ່າຊິໃຫ້ບໍ່ໃຫ້ ຊຶ່ງ ຂ້ອຍບໍ່ໄດ້ເລີຍວ່າ ນັ້ນແມ່ຂ້ອຍຊື້ເອງ ແມ່ຊື້ເອງບໍ່ໄດ້ໃຫ້ບໍ່? ບໍ່ໄດ້ໃຫ້ບໍ່ ນ້ອຍເດ້ ໂຕຍັງນ້ອຍຍັງບໍ່ຈັກເນາະ ບໍ່ແມ່ນລູກແມ່ຕາຍ ບໍ່ຈັກ. ມັກບໍ່ ສີນີ້ມັກບໍ່? ມັກແຫຼະ ມັກເນາະ. ໂອ້ຍ ສີນີ້ນະງາມ ໂດຍ ແມ່ນ ຖືວ່າຄັກ ຄັກເດີເນາະ ງາມ ລອງຂັບເບິ່ງຍັງ ສອນລອງຂັບເບິ່ງຍັງເນາະ ລອງເບິ່ງຍັງ ໂດຍ ໃສ່ລອງເບິ່ງດູຫາ ລອງເບິ່ງດູຫາ ຄ່ອຍເດ້ ມັນຢາກສູງເດ້ລົດ ໂດຍ ຟັງສຽງລົດຈັກກ່ອນ ໂດຍ ເອີຍ ເອົາ ເອົ້າ ງາມດີເນາະ ແບບດຽວກັນເລີຍແຫຼະ ແຕ່ວ່າຕ່າງແຕ່ຈັກ. ເຮີ້ຍ ຕາລ້ຽວປິດແບບໃດ? ຕາລ້ຽວປິດຍັງ? ເຮີ້ຍ ຕາລ້ຽວນະ ຍັງສັ່ນຢູ່ພີ່ນ້ອງເອີຍ ຍັງສັ່ນຢູ່ເນາະ. ໂອ້ ໝູ່ກໍບໍ່ເວົ້າດອກເນາະ ສອນເນາະ ບັດນີ້ເນາະ. ໄປທ່ຽວງານໝູ່ກໍຊິບໍ່ວ່າດອກ ລາວວ່າ ໂອ້ຍ ແຕ່ເກົ່ານະ ໝູ່ເວົ້າຕະຫຼອດ ລາວວ່າ ເຂົາເຈົ້າວ່າເສຍປຽບ ລາວວ່າ ຢ້ານສາວຊິຢາກແລ່ນຂຶ້ນລົດລາວພີ້ແຫຼະ ຫຼາຍກວ່າບັດນີ້ ໂດຍ ໂອ້ ໂດຍ ໂດຍ ບິກມໍເຕີ ພີ່ນ້ອງເອີຍ ງາມໆ ຮ້ານ ເນາະ ງາມອີ່ຫຍັງດຶກເວີຍ ແມ່ນເນາະ ອໍດຶ ອໍລຶ ງາມຄືຫຍັງກໍສອນເຮົາ ຮະ ຮະ ຮອນອອກ ຮອນອອກບໍ່? ໂດຍ ເອື້ອຍລາວວ່າເພິ່ນເຈາະອີກສາມໝ່ອງນີ້ແຫຼະ ຈະມີຫຍັງ ມີໝ່ອງອື່ນອີກບໍ່? ເພິ່ນວ່າຕ້ອງລໍກ່ອນ ເພິ່ນວ່າ ແໜ້ນບໍ່ ບໍ່ບຸນ ແໜ້ນບໍ່? ກໍຍອມຮັບວ່າມັນໜັກລຸ້ນນີ້ບໍ່ສອນເອີຍ. ເອົ້າ ເຈົ້ານີ້ກໍຕະຫຼົກ ຊິຕັດເອົາ ເຮັດໄປທົ່ວທີບທົ່ວແດນເນາະ. ອໍ ເຮົາຕ້ອງອັນນ່າ ລອງຕິດເບິ່ງກ່ອນເດ້ວ່າ ອໍ ວ່າຢັນໄດ້ບໍ່? ວ່າຢັນວ່າມັນ ສົມມຸດວ່າໝໍ້ຟົງໝໍ້ໄຟມັນເບິດເນາະ ສະຕາດມືບໍ່ໄດ້ເນາະ ວ່າມັນຜິດບໍ່ເດ້. ໂດຍ ເນາະ. ນ້ຳມັນເບິດ ເນາະ ນ້ຳມັນເບິດໄປຊັ້ນ. ໂອ້ຍເນາະ ພີ່ນ້ອງເອີຍ ນ້ຳມັນເບິດ ນ້ຳມັນເບິດ. ຂຶ້ນຕົ້ນນະກໍຄືໄທໆແດ່ ບັດລົງມາທ້າຍໆນີ້ຮູ້ສຶກວ່າໄປທາງຫວຽດທາງຫຍັງພຸ້ນເດ້ພີ່ນ້ອງເອີຍ. ໂດຍ ງາມໆ ພີ່ນ້ອງ ສີນີ້ເນາະ ນ້ຳເງິນຕັດດຳ ນ້ຳເງິນຕັດເທົາເນາະ. ເຮົາໄປໃສກໍໄດ້ໂຕນີ້ນະ ເທົາ ເທົາຟ້າ ເທົາຟ້າ ຕຳຫຼວດຊິເອົານະ. ໂດຍ ຊື່ໆ ທີ່ຜ່ານມານີ້ມັນກະເປັນລົດຫວຽດເນາະ. ແມ່ນ ລົດ ເວົ້າງ່າຍລົດບໍ່ມີໜັງສືຫັ້ນແຫຼະພີ່ນ້ອງເອີຍ. ແຕ່ນີ້ມີໜັງສືຄົບຖ້ວນ. ໂດຍ ເຖິງແມ້ວ່າມັນຊິເປັນຈັກ ອັນນີ້ກໍຕາມ. ໂອ້ຍ ສ່ຳຊິຂີ່ ຂ້ອຍບອກໄວ້ເລີຍວ່າສ່ຳຊິຂີ່. ໂດຍ ບໍ່ຕ້ອງຢ້ານກໍໄດ້ ສ່ຳຊິຂີ່. ບໍ່ໄດ້ແລ່ນ ໃນລາຄາຈັກລ້ານເອີຍນີ້? ເອີ ວ່າ ອາຈານມານີ້ 7 ລ້ານເຈົ້າ. 17 ລ້ານພໍດີບໍ່? 17 ລ້ານກີບພໍດີຕົງເລີຍ. ໂອ້ ພິເສດ. ເຈົ້າຢ່າບັງກ້ອງໄວ້ແມ່. 710,000 ໄດ້. ຫຍັງ ມີຄົນທວງໜີ້ດຽວນີ້. ໄປພຸ້ນກໍວ່າຈັນທວງ. ໂດຍ ມາພີ້ກໍເຈົ້າທວງ. ເຈົ້າເນາະ ເຈົ້າ ສ້າງຄະດີໄວ້ຫຼາຍ ເນາະ ເຈົ້າລູກໜີ້ບໍ່ເນາະ. ຂ້ອຍອອກໄປກ່ອນ 710,000. ເອີ 10 ພັນນະກໍໄລ່ບໍ່ນະ? ໄດ້ແລ້ວເນາະ. ໂອ້ ມີທອນບໍ່? ມີ. 90. ແຕ່ເຂົາເປັນນ້ຳໃຫ້ກໍໄດ້. ໂດຍ ເນາະ ເຮີ້ຍ ເຮີ້ຍ ໄກ່ນະ ໄກ່ມື້ອື່ນ ເອີ ໄກ່ນະ ມື້ອື່ນມັນຄ່ຳແລ້ວ. ບໍ່ນະ ກິນມື້ນີ້ນະ ໂອ້ຍ ຫິວເຂົ້ານີ້ ໄປຊິເຮັດຕອນແລງ. ໂດຍ ສະບາຍດີ. ລັບ ເຮັດແຕ່ເຊົ້າ. ເອີ ເຂົາບໍ່ເຮັດໄດ໋ ຄື ເຮັດກິນຊື່ ແລ້ວບໍ່ໄດ້ຊິໄດ້ຜູກແຂນລົດ. ເອົາ ບອກຢູ່ເດ້ ວານນີ້ໄປລັກໄກ່ແຖວນີ້ ເນັ້ນເບິດເນາະ. ໂດຍ ໂກກເກບ ເນັ້ນທຸກຢ່າງ ແຕ່ວ່າຊື້ມາແລ້ວຕ້ອງໃຊ້ງານເດ້ ຄັນບໍ່ໃຊ້ງານນະ ໜູກັດໄດ້ບໍ່ຈັນເອີຍ. ໜູເຂົ້າໄປມັນເຮັດເຮືອນຮັງໃສ່ຫັ້ນ ໂອ້ຍ ພໍແຮງພີ່ນ້ອງເອີຍ. ຄືວ່າລົ້ມທຳມະດານີ້ບໍ່ເປັນຫຍັງ. ຮູ້ສຶກວ່າໜ້າກາກມັນຊິໜາກວ່າເນາະ. ແມ່ນ ຄືວ່າອັບເກຣດມາດີ. ໂດຍ ເວົ້າງ່າຍວ່າລາຄາກະບໍ່ສູງເກີນໄປ ລາຄາພໍດີພໍງາມພີ່ນ້ອງເອີຍ. 1 ບາດເທົ່າໃດກໍດຽວນີ້? 25,000. 25,000. ເພິ່ນເວົ້າ 26,000 ແຕ່ວ່າ ໂດຍ ເພິ່ນຫຼຸດໃຫ້ເນາະ. ຂາຍລາຄາ ໂດຍ ອ່ານເດັກມໍເຕີພີ່ນ້ອງເນາະ. ຖືກໃຈຢູ່ເດ້ເນາະ ບໍ່ສອນເນາະ. ເຄີຍຄິດບໍ່ ບໍ່ສອນ ວ່າຊິໄດ້ລົດໃໝ່ແບບນີ້? ໂອ້ ບໍ່ໄດ້ຄິດດອກ ຄິດວ່າເຂົາເຮັດໃຫ້ເຮືອນໃຫ້ຊານກໍດີໃຈແລ້ວ. ເອີ ຄິດວ່າຊິໄດ້ລົດໃໝ່ ລົດ ເພາະເພິ່ນວ່າ ຫ້ອງຄົວກໍບໍ່ໄດ້ໃຊ້ແລ້ວ ມັນໃໝ່ແລ້ວ ບໍ່ກ້າໃຊ້ແລ້ວວ່າ. ໝ່ອງຈຸຟືນຈຸໄຟ ລາວກໍໄປເຮັດຂອງລາວເອງນີ້. ລົດໃໝ່ບໍ່ກ້າຂີ່ຊ້ຳ. ຍັງເວົ້າຢູ່. ລົດໃໝ່ນີ້ຊິຂີ່ຢູ່ບໍ່? ເອີ ຊິໄດ້ ເອົາ ຊິໄດ້ ເຊັດເອົາແມ່ນໃສ່ຢູ່ໃນເຮືອນກໍພໍ. ຊິເອົາເຂົ້າຫ້ອງນີ້ບໍ່ ຫຼືວ່າຊິເອົາເຂົ້າຫ້ອງນັ້ນ? ເອົາຫ້ອງນອນນັ້ນລະ. ເອົາວ່ານັ້ນກໍໄກ່ຂຶ້ນເທິງແລ້ວນີ້. ໂດຍ ໂອ້ ຂຶ້ນນີ້ເລີຍບໍ່? ເອົາ ຂີ່ຂຶ້ນແລ້ວ. ເຂົ້າໄດ້ຜູກຄອນໄວ້. ໂດຍ ບໍ່ ຊິລຳບາກກວ່າຂຶ້ນຊ່ອຍອີກຫັ້ນແຫຼະ. ບໍ່ໄດ້ ບໍ່ມີຄົນເອົາຂຶ້ນຊ່ອຍໄດ໋. ບໍ່ມີໃຜເອົາຂຶ້ນຊ່ອຍວ່າໄດ້ເອີຍ. ບໍ່ໄດ້ເອງເນາະ ເບິ່ງເດີ ຍິ້ມນີ້ເນາະ. ຍັງເວົ້າຢູ່ຕັ້ງແຕ່ມານີ້ ຊິເປັນ 10 ນາທີເດ້ ບໍ່ໄດ້ຮຸບຈັກເທື່ອ ຍິ້ມຕະຫຼອດເລີຍ. ດີໃຈນຳນ້ອງເພິ່ນຢູ່ພີ່ນ້ອງເອີຍ. ຄົນເຮົາມັນບໍ່ໄດ້ຄິດບໍ່ໄດ້ຝັນເດ້ວ່າມັນຊິ ບໍ່ໄດ້ ລົດໃໝ່ນຳໝູ່ ໄດ້ ເນາະ. ໂດຍ ບໍ່ໄດ້ຄິດດອກ ໂອ້ ຊິໄດ້ລົດ ເຂົາເຮັດໃຫ້ເຮືອນ ເຮັດໃຫ້ຊານ ເຮັດໃຫ້ຫ້ອງນ້ຳຫ້ອງໃນກໍດີໃຈແລ້ວ. ເອີ ຊິມາໃຫ້ເຂົາມາກໍ ໂອ້ ດີໃຈແລ້ວ. ໂດຍ ຊິມາຫຼິ້ນມາມ່ວນ ເພິ່ນຄິດ. ນີ້ ຄັກເດ້ພີ່ນ້ອງເອີຍເນາະ. ໂອ້ ໂດຍ ອຸ້ຍ ຢ່າພາ ໄປບໍ່ ຊິພາໄປລຸຍກິນຕົ້ມເຂົ້າບ້ານ. ໂອ້ຍ ບໍ່ໄຫວດອກ ໂອ້ຍ ຕາຍແລ້ວລົດຂ້ອຍ. ໄປລອງລຸຍຂີ້ຕົມເຂົ້າບ້ານນ້ອງ ອັນວ່ານ້ອງຈັນຕິ. ບໍ່ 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 ຂ້ອຍເຊື່ອແມ່ນນີ້. ຄັນໄປກໍຂີ່ຄັນນັ້ນບໍ່ໄປນະ. ຄັນໃດ? ໂອ້ ຄັນນັ້ນເນາະ. ໄດ້ຢູ່ເນາະ ຄັນນັ້ນເນາະ. ໂດຍ ຄັນນີ້ຢາກຍອມເດ້ເນາະນ້ອງເນາະ. ຍອມແລ້ວ. ຄັນປຽບເປັນເມຍກັບເມຍໃໝ່ນະ ເວົ້າງ່າຍໆນະ ແບບຍັງບໍ່ກ້າໄປ ພາໄປກົນມັນກົນຫຍັງຢູ່ນະ ເວົ້າງ່າຍໆຊະ. ເນາະ ບໍ່ໄດ໋ ຂ້ອຍເຫັນນ້ອງສອນເຊັດລົດແບບນີ້ນີ້ ຂ້ອຍຄິດເຫັນບ່າວຊຽງ ບ່າວຊຽງກໍ ໂອ້ຍ ພີ່ນ້ອງເອີຍ ມັນເໝາະແນວໃດກັບຄົນຊື້ມາແຫຼະ. ເອີ ມັນກໍເຊັດແລ້ວ ເຊັດອີກ. ໂດຍ ເອົາ ຄືບ່າວຊຽງນີ້ກໍ ป๊າດ ຝົນຕົກຈ້າໆກໍລ້າງລົດໄດ້ແລ້ວນະ ຍອມຮັບວ່າ ໂອ້ ສຸດຍອດລາວ. ລົດນັ້ນເຫຼືອມມາກ. ໃສນະ ໄປໃສນະ? ຫາເງິນໃຊ້ເພິ່ນແລ້ວ. ເອົາແລ້ວ ຂ້ອຍເວົ້າຢູ່ ຢ່າສ້າງໄວ້ຫຼາຍໜີ້ສິນນະ. ໂດຍ ສ້າງໄວ້ຫຼາຍໆໂລດ ຈະມີຄົນຖາມຫາຫຼາຍ. ບອກເຂົາໃສ່ແລ້ວບໍ່ ລືມບໍ່? ໃສ່ແລ້ວ ໃສ່ແລ້ວ. ເຈົ້າແລ່ນປະມານ ຄັກເດ້. ໂດຍ ງຽບຄັກແນ່. ຄັນລົດແບບຄືລົດເຂົາຊື້ມື້ນັ້ນ ລົດຫຍັງນັ້ນ ຍັງໄດ້ຍິນຢູ່. ຊື້ມາແຕ່ໃສ? ເຂົາເຈົ້າຊື້ມາໃສນະ? ຊື້ມາແຕ່ຫວຽດ ລົດ ອໍ ອໍ ໂຍເນາະ ຈັກເຂົາ ອັນນັ້ນເຂົາເຈົ້າຈັກໃຊ້ຕອນເທົ່າໃດເດືອນ ເທົ່າໃດປີແລ້ວເນາະ. ອັນນີ້ມັນໃໝ່ເລີຍພີ່ນ້ອງເອີຍ. ໂດຍ ໂດຍ ໃສ່ສອງຊັ້ນນະ ບໍ່ໄຫວເລີຍເນາະ. ບໍ່ໄຫວ ເອີ ມາພໍ້ໂຕແລ້ວກໍ ເອົາ ມາບຸນເດ້ ຊ່ອຍຂ້ອຍທວງແດ່ຄ່າຫ້ອງຂ້ອຍມື້ຄືນນີ້ນະ. ຊິຮຸບເຄື່ອງຂອງໜີຂ້ອຍກໍບໍ່ບອກຂ້ອຍຈັກຄຳອີກໄດ໋ດຽວນີ້. ໂອ້ ຮະ ບໍ່ເພິ່ງຈ່າຍແລ້ວ ບໍ່ເພິ່ງນະ ບໍ່ເພິ່ງຈ່າຍແລ້ວ. ໂດຍ ລົດອີ່ຫ່າງຢ້ານມັນໄປຊ້າແດ່ ໄປຮັບຊຸມາຍວ່າ ໂອ້ຍ ຊິ ໃຫ້ນ້ອງໄປຮັບຢູ່ຫັ້ນຢູ່ນີ້ນະ ທີ່ວ່າຈະໄປລ້າງລົດກໍໄປຮັບ ງາມພີ່ນ້ອງເອີຍ. ເຮົາລົດລ້າງ 710 ຮັບໄປສົ່ງ ລ້ານໜຶ່ງກໍໄດ້ ລ້ານໜຶ່ງຄືເກົ່ານະ. ງາມພີ່ນ້ອງເອີຍ ງາມ ງາມ ງາມ. ໂອ້ຍ ໜາວແຮງ ເຢັນຮອດຕັບຮອດໄຕພີ່ນ້ອງເນາະ. ໂອ້ ນ້ຳຂວດສອງຂວດ ເອົາມາທອນຊັ້ນ. 90 ລຶກເລີຍ ນີ້ບໍ່ ລຶກເລີຍ 1,000 2,000 ກໍບໍ່ໄດ້ຫຼຸດໄດ້ເນາະ ບໍ່ບຸນເນາະ. ບໍ່ຫຼຸດໄດ 70 ໜຶ່ງນີ້ 70 ນີ້ເອົາໄປ 1,000 ນີ້. ເອົາ ນີ້ ອີກ 20 ອີກ 20 ເງິນໄທກໍໄດ້ມາ ໃບ 1,000 ນະ ໃຫ້ມັນ 5,000 ເຈົ້າກໍໄດ້. ເອີ ເອີ ເນາະ ໂອເຄເນາະ ຄື ຫຼຸດກໍຫຼຸດຫຼາຍຊ້ຳເນາະ ຫຼຸດກັນເນາະ ຫຼຸດ 10,000. ຄັນຫິວເຂົ້າຄັກໆນີ້ 10,000 ນີ້ບໍ່ອີ່ມເດ້ພີ່ນ້ອງເອີຍ 10,000 ຊຸມື້ນີ້ນະ. ນຳລົດນີ້ 700,000 ກີບພີ່ນ້ອງເອີຍເນາະ. ແລ້ວສ່ວນທີ່ເຫຼືອກະທາງນ້ອງເພິ່ນວ່າຢາກໄດ້ຕູ້ເຢັນ ເພາະວ່າໜ້າຮ້ອນເຮົາ ເວລາເຮົາມາແວະມາຫຼິ້ນຫຍັງ ເຮົາໄດ້ເອົານ້ຳເຢັນກິນແລ້ວອະ. ອາຫານການກິນຍັງບໍ່ບູດບໍ່ເນົ່າເນາະ. ໂດຍ ເທື່ອໄດ້ຮອກກະແຕກໍຊື້ໄວ້ຕູ້ເຢັນໃຫ້ກັນກິນນີ້ໄດ້ເຮີ້ຍ ມັກໄດ້. ໜູໄດ້ບໍ່ ວ່າໄປກ້ານໜູຕະຫຼອດ ວ່າໄດ້ຢູ່ເລື້ອຍໆ ຫັ້ນບໍ່ພໍຊິໄດ້ກິນນຳ ຍັງເວົ້າຢູ່. ກ້ານໜູກ້ານຫຍັງກັນ. ໂດຍ ໜາວໆ ຊິໜູອອກແລ້ວນະ ບໍ່ສອນ ອອກບໍ່ ບໍ່ສອນໜູ. ໂອ້ຍ ຖູຄັກຖູແນ່ແທ້ເດ້ພີ່ນ້ອງເອີຍ. ໂອ້ ມື້ນີ້ເລກອອກແຫຼະ. ເອີ ເບິ່ງດູເລກທາງ ມາເບິ່ງ ດູເບິ່ງດູ. ໄປ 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 ຮະ 1712 ເອີ 1712 ເລກມ້າ 17 ນີ້ເລກນົກຍາງພີ່ນ້ອງເອີຍ. ຖູ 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 ນີ້ບໍ່ 1712 ນີ້ບໍ່ເລກ ໂດຍ 712 ອັນນີ້ເລກມ້າ 71 71 7 12 7 71 ເລກຫຍັງ ບໍ່ຈັນບໍ່? 71 ເລກກຸ້ງ ເລກກຸ້ງເນາະ. ໂດຍ ເວົ້າບໍ່ໄດ້ໃດ໋ ບໍ່ຈັນເອີຍ. ມື້ວານມື້ກ່ອນມັນອອກເລກກະປູ ຈະວ່າຢູ່ລົງກຸ້ງບໍ່ຈັກບາດນີ້ນະ. ໂດຍ ເນາະ ລອງສ່ຽງເດີມື້ນີ້ ສ່ຽງເນາະພີ່ນ້ອງເນາະ. 17 ລ້ານ ເອົາເລກນົກຍາງນີ້ແຫຼະ. ອັນນີ້ກໍ 17 ຕິ ເອົ້າ ອັນນີ້ກໍ 17 ນີ້ 771 ໂອ້ ຕົງກັນເລີຍນີ້ 17 ບໍ່? ເອົານີ້ ກະຈັກໂຕນີ້ ຫົກ ຫ້າໂຕເລກ ຫ້າໂຕ ເອົາ ໃສ່ເລກຫ້າໂຕເລີຍ. ບໍ່ແມ່ນ ບໍ່ແມ່ນໂຕນຳຫຼັງ ບໍ່ໄດ້ແມ່ນ 7 ບໍ່ແມ່ນໂຕນຳຫຼັງ ບໍ່ແມ່ນ 7 ນັ້ນນະ. ແມ່ນຊື້ເລີຍ ກັນຊິຊື້ກັນນະ 17 ໂຕດຽວດອກ. ໂດຍ ໝູ່ລະ 20,000 ບໍ່ໄດ້ລຸ້ນນຳໝູ່. 7 ຈັບຫຼັກ 7 ເລີຍ. ໂດຍ ລາວໃຫ້ບໍ່ນະ? ໂອ້ ໃຜໃຫ້ນະ? ນະ ໃຫ້ຈັ່ງນີ້. ເອີ ໂອ້ ໂດຍ ໂດຍ. ຂະໜາດແມ່ຕາຍຍັງບໍ່ໄດ້ໄຫ້. ໄຫ້ບໍ່ເປັນນະ ໄຫ້ບໍ່ອອກນະ ເວົ້າງ່າຍໆເນາະ. ກໍຄິດວ່າລະ ເຈົ້າໄຫ້ກໍມັນກໍຕາຍແລ້ວ ມັນຊິອອກແນວໃດນີ້. ໄຫ້ໄປມັນກໍບໍ່ຄືນມາເນາະ. ໂດຍ ໄຫ້ໄປກໍແບບ ຮູ້ຈັກຢູ່ວ່າມັນເຊິ່ງເຫັນ ແຕ່ເຮົາອົດເອົາອີກ ວ່າຊິໄຫ້ກໍມັນບໍ່ໄດ້ອອກມາ. ລົດກໍຄືກັນ ເຂົາຊື້ມາກໍເຮົາກໍດີໃຈ ເຂົາບໍ່ໄດ້ຊື້ເຮົາດີໃຈ ເພາະເຂົາຊ່ອຍເຮັດເຮືອນເຮັດຊານໃຫ້ແລ້ວ ຂ້ອຍກໍດີໃຈແລ້ວສ່ຳນັ້ນ. ເຂົາເຮັດຫ້ອງນ້ຳຫ້ອງຄົວໃຫ້ແລ້ວ ຂ້ອຍກໍດີໃຈແຮງຫຼາຍກັບ FC ທຸກຄົນ ແລ້ວກໍປ້າລຸງທີ່ມາຊົດມາຊ່ອຍ ຂ້ອຍກໍດີໃຈແຮງຫຼາຍແລ້ວ. ຂ້ອຍບໍ່ໄດ້ຄິດຫຍັງດອກ ເຂົາຊື້ໃຫ້ລົດໃຫ້ຂ້ອຍນີ້ ໂອ້ ຂ້ອຍທູອີ່ຫຼີແຫຼະ ທູອີ່ຫຼີ ທູຫຼາຍເລີຍ ສີ່ດອກ. ຢາວແພັບລ່າງເລີຍ. ໂດຍ. ຈັດສີເນາະ. ສີມັນຕົກໄວ. ຕົກໄວ. ເອົານ້ຳຢາລ້າງລົດເອງ ຂວດໜຶ່ງກໍໃຊ້ໄດ້ເທົ່າໃດເນາະ. ຢາຂັດເງົາ ຂັດເອົາ ນີ້ມັນໃໝ່ໆ ມັນນີ້ແຫຼະ. ດົມໜ້ອຍໜຶ່ງກໍ ໂດຍ. ໂອ້ ຂ້ອຍບໍ່ໄດ້ ຂ້ອຍບໍ່ໄດ້ ຫ່າງຂ້ອຍ ດຽວນີ້ນະ ຂ້ອຍບໍ່ໄດ້ລ້າງ ບໍ່ໄດ້ ຂ້ອຍບໍ່ໄດ້. ຄັກດີ ຄັກດີເນາະ 17 ລ້ານເນາະ ເງິນບາດ. ເອົາໄປອັບໂຫຼດຄລິບອັນໃຫ້ປ້າລຸງເພິ່ນເບິ່ງກ່ອນ. ໂດຍ ໂດຍ. ສຽງກິນບໍ່ດອກ. ພີ່ນ້ອງເອີຍ ພໍ່ ດີໃຈບໍ່ ລູກຊາຍໄດ້ລົດນີ້? ດີໃຈເນາະ. ໂອ້ຍ ເຖົ້າພໍ່ກໍຍິ້ມເປີ້ຍໆຢູ່ ພີ່ນ້ອງເອີຍ. ໂດຍ ບໍ່ໄດ້ເຄີຍຄິດໄດ້ວ່າຊິໄດ້ເນາະພໍ່ເນາະ. ດີໃຈຫຼາຍແຫຼະ. ດີໃຈຫຼາຍ. ໂດຍ ໂດຍ ພໍ່ກໍຍິ້ມເປີ້ຍໆຢູ່ ພີ່ນ້ອງເນາະ. ເອົາເຂົ້າໄປບໍ່ ບັດນີ້ ເອົາເຂົ້າໄປໄວ້ບໍ່? ໄປໆໆ ເອົາເຂົ້າໄປໄວ້ ໄປ. ດຽວມັນຊິໜາວ ບໍ່ແມ່ນຫຍັງດອກ. ໄປ ໂອ້ ຕິດແລ້ວກໍຍູ້ອີກໄດ໋. ຕິດໃສ່ລົດບ່າວຊຽງຫະ ບາດໜຶ່ງ ຄົນແກ້ມມັນຫະ ຖືກໄປ ຖືກໄປຫຼາຍເຕີບບໍ່? ໄປເຊົາເລີຍ ເຄື່ອງປິດສະຕາດຕິດງ່າຍ ໄດ້ຕົວກ່ຽວ ໄດ້ຕົວກ່ຽວບໍ່ຊະ? ໂດຍ ເຂົ້າຫ້ອງນີ້ບໍ່ນ້ອງນະ? ຄືບໍ່ເຂົ້າຫ້ອງນັ້ນນະ? ຕົວຜູ້ ນີ້ແລ້ວ ນີ້ແລ້ວ ນີ້ເອົາ ຂ້ອຍບໍ່ກ້າວ່າຊັ້ນ. ເຈົ້າຕ້ອງ ເວລາເຮົາເອົາເຂົ້ານີ້ ເຮົາຕ້ອງນັ່ງເຂົາເນາະ ບ່າວບຸນເນາະ ມັນຈັ່ງງ່າຍເນາະ. ໂດຍ ໂອ້ ໂດຍ ຫ້ອງຜູ້ບ່າວ ພີ່ນ້ອງເອີຍເນາະ. ນອນເຢງຢູ່ແລ້ວປະ. ໂດຍ ນອນ ສ່ຳຊະຖືກເລກສາມໂຕພຸ້ນເນາະ ບ່າວບຸນເນາະ. ໂອ້ຍ ອີກໄດ້ສາມໂຕ. ໂດຍ 7 ລ້ານເນາະ ເນາະ. ໂດຍ ຖືວ່ານີ້ແຫຼະພີ່ນ້ອງເນາະ ຄືໝ່ອງຢູ່ໝ່ອງນອນເຮືອນຊານ. ໃຫ້ກິນກາແຟຍາມນີ້. ເອົ້າ ມັນຍາມມັນໜາວ. ຍາມມັນໜາວໃຫ້ກິນກາແຟ. ຍາມມັນໜາວກໍວ່າດອກ ໃຫ້ກິນກາແຟ ຍາມໜາວກໍກິນຕອນຄືນບໍ່ເນາະ. ສຽບອີກ ສຽບອີກ ບ່າວບຸນ. ພໍແລ້ວ ມັນໄດ້ແລ້ວ ມັນເຫຼື້ອມແລ້ວຫັ້ນນະ. ພໍແລ້ວ ພໍແລ້ວ. ໄວ້ເຊັດໜ້ອຍໜຶ່ງ. ພີ່ນ້ອງເອີຍເນາະ ເຂົ້າກັນເລີຍກັບຄົນ ຄົນກໍຍິ້ມເກັ່ງ ລົດກໍສີອອກແບບ ນີ້ເດ້ ບໍ່ແມ່ນລຳເທົານີ້ນະ ແມ່ນລຳເທົາ. ສີໃດເຮົາຊື້ໄປເບິ່ງ ສີນີ້ເນາະ. ຂ້ອຍເອົານ້ຳເງິນດຳ. ໂດຍ ນີ້ເອົານ້ຳເງິນເທົາ. ສ່ວນຫຼາຍໃນລົດນະ ເຂົາຢາກໃຊ້ແຕ່ສີນີ້ແຫຼະ ມັນງາມ ບໍ່ແມ່ນຫຍັງດອກ. ຄັນ ມັນບໍ່ຊີດເນາະ. ໂດຍ ຄັນດຳລ້ວນກໍງາມຢູ່ ແຕ່ວ່າມັນຢາກມືດແດ່ນະ ມັນໄປແລ້ວມັນບໍ່ຄ່ອຍເດັ່ນປານໃດ. ສະແດງຄວາມດີໃຈນຳເດີ ສອນເດີ. ໂອ້ຍ ດີແລ້ວນ້ອງເອີຍ ດີແລ້ວ ຄັກແລ້ວ ງາມແລ້ວພີ່ນ້ອງເອີຍເນາະ. ໄປໄດ້ບໍ່ບຸນເອີຍ ໜາວເດ້. ໂດຍ ເອົາ ສະບາຍດີເດີຊັ້ນເດີ ເອົາ ສະບາຍດີເດີນ້ອງເດີ ດີມຸກດີໃຈນຳ. ໂດຍ. ມາສະແດງຄວາມດີໃຈນຳນ້ອງເພິ່ນເນາະ ນ້ອງເພິ່ນນັ້ນວ່າໄດ້ລົດໄດ້ລາງໃໝ່ ທາງທີມງານຊື້ຂຶ້ນມາ ມາຝາກມາຕ້ອນ ຜູ້ໃຫຍ່ໃຈດີສົມທົບຊື້ລົດຊື້ລາງໃຫ້ນ້ອງເພິ່ນນຳກັນເນາະພີ່ເນາະ. ຂອບຄຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີກໍໄດ້ ສຸຂະພາບແຂງແຮງເນາະພີ່ເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.